ບທັກທາຍສະບາຍດີພີ່ນ້ອງ ມື້ນີ້ມາບຸນເນາະ ບຸນປ່າ ວັດປ່າພະທາດໂພນງາວຂອງເຮົາພີ່ນ້ອງ ມີງານຍົກຍອດເສົາຟ້າເນາະ ມີປະຊາຊົນມາກໜ້າຫຼາຍຕາ ຖືວ່າຫຼັ່ງໄຫຼເຂົ້າມາບໍ່ຂາດສາຍພີ່ນ້ອງ. ຍອດເສົາຟ້າພີ່ນ້ອງ ມີ 12 ຍອດທີ່ເຂົາເຈົ້າຊິຍົກຂຶ້ນເຈດີເນາະ ເຈດີທີ່ສ້າງໃໝ່. ເພິ່ນສູງໆ ແນ່ນີ້ ພ້ອມດ້ວຍຄອບຄົວ ພ້ອມດ້ວຍລູກຫຼານ ເພິ່ນກໍໄດ້ຖວາຍປັດໄຈສ້າງເຈດີໃຫຍ່ເນາະ ເປັນປັດໄຈຢູ່ 200,000 ກີບ ສາທຸ ອະນຸໂມທະນາບຸນນຳສັດທາຄອບຄົວນາງຈັນໂທ ທຳມະວົງເນາະ ກໍໄດ້ຖວາຍປັດໄຈອີກ ປັດໄຈຂ້ອຍນີ້ຢາກໃຫ້ຄົນແສງເດືອນຜູ້ມາຕັ້ງເວທີທີ່ເວົ້າ ແລ້ວກໍອະນຸໂມທະນາບຸນນຳສັດທາຄອບຄົວນາງສົມຫວັງ ສຸທິຈັກ ໄດ້ຖວາຍປັດໄຈເນາະ ສ້າງພະເຈດີອີກ 500,000. ມີຊາວບ້ານຫຼາຍພີ່ນ້ອງ ທົ່ວແຂວງສະຫວັນນະເຂດ ຫຼືວ່າຕ່າງແຂວງກໍມາເນາະ ເພາະວ່າວັດແຫ່ງນີ້ກໍເປັນວັດທີ່ດັງເດ້ພີ່ນ້ອງ ວັດເກົ່າແກ່ ອາຍຸຫຼາຍຮ້ອຍປີເນາະ. ແຕ່ວ່າເພິ່ນຫາກໍສ້າງເຈດີສຳເລັດພີ່ນ້ອງ ມີໄຊໃຫຍ່ພີ່ນ້ອງ ມີໂຊກມີໄຊເນາະ ຖ້າເວົ້າແບບນັ້ນກໍມີໄຊພີ່ນ້ອງ. 10,000 ກີບ ເບິ່ງບັນຍາກາດພາບລວມໆ ໄປນຳກັນເລີຍເນາະພີ່ນ້ອງເນາະ. ບຸນຮອດຍອດກ້ຽວ. ມາຢາມຕ້ອນພີ່ນ້ອງ ຢາມຕ້ອນຢາມໄຊເນາະ ຄືວ່າໄຊໃຫຍ່ຂະໜາດ. ມີກະຕ່າເງິນກະຕ່າທອງເນາະພີ່ນ້ອງ ແລ້ວກໍມີໄຊນຳແດ່. ເຈ້ໃຫຍ່ໃຈດີເນາະພີ່ນ້ອງ ທີ່ມາເພິ່ນມາເຮັດໂຮງທານ ຫຼືວ່າແຈກນ້ຳປານະເນາະ ຟຣີໆ ພີ່ນ້ອງ. ແຈກຟຣີບໍ່ນີ້? ເດີນທາງມາແຕ່ໃສນີ້ເນາະ? ເມືອງຊົນເນາະ ໂອ້ ເຈ້ຈາກເມືອງຊົນພີ່ນ້ອງ ເພິ່ນມາ. ນີ້ຊົມໜ້າພີ່ນ້ອງ ຊົມໜ້າຂອງເຈ້ເນາະ. ສະບາຍດີເຈ້. ທາງນີ້ ທາງນີ້ ທາງນີ້ກໍບໍ່ໄດ້ໃຫ້ເຈ້ ແຕ່ວ່າໃຈດີຄືກັນ. ໂດຍ ທາງນີ້ກໍໃຈດີຄືກັນເນາະ ເພິ່ນວ່າເນາະ. ຂອບໃຈຫຼາຍໆ. ຖ້າວ່າຢາກມາທຳບຸນທຳກຸສົນ ຫຼືວ່າຕໍ່ຍອດເນາະພີ່ນ້ອງ ກໍຍິນດີຕ້ອນຮັບທຸກທ່ານເນາະ ເພາະວ່າງານບຸນຂອງພວກເຮົານີ້ກໍມື້ອື່ນກໍຍັງມີຄືເກົ່າເນາະພີ່ນ້ອງ ເພາະວ່າຈັດຂຶ້ນໄດ້ສອງມື້ສອງຄືນ. ເດີນທາງມາໄດ້ເດີພີ່ນ້ອງເດີ ຢູ່ເມືອງຊົນນະບູລີ ແຂວງສະຫວັນນະເຂດເນາະ ວັດປ່າພະທາດໂພນ. ທາງພະນັກງານບຳນານເຮົາເນາະ ທາງທ່ານເຊີນ ຫົວໃຈຄູນ ເພິ່ນກໍມີປັດໄຈຢູ່ 20,000 ກີບ ສານຸກ 50,000 ກີບ ນ້ອງເຂີ ພໍ່ໄລ່ ດົງຫວາຍ 50,000 ກີບ ທ້າວເຕ້ ດົງຫວາຍ 50 ແມ່ນ້ອງບຶງຊ້າງ ນ້ຳໜຶ່ງແພັກ ເງິນ 50,000 ກີບ ແມ່ເຖົ້າຫວາຍ ທ່ານສີແຫຼ ບ້ານໂຊກໄຊເນາະ ສີແຫຼ ບ້ານໂຊກໄຊ 100,000 ກີບ ສາທຸ ຂອງຄອບຄົວ ຂອງລູກຂອງຫຼານ ແມ່ຍາໂດ ແມ່ເຮັດ ເມືອງບຶງຊ້າງ 100,000 ກີບ ສາທຸ ໄພວັນ ບຶງຊ້າງ 50,000 ກີບ ມີພະສົງຫຼາຍອົງພີ່ນ້ອງ ມາຈາກປ່າເຊົານີ້ເນາະ. ຂ້າງໜ້າກໍຊິເປັນເຈດີພີ່ນ້ອງ ເຈດີທີ່ເຂົາເຈົ້າສ້າງຂຶ້ນມາໃໝ່ ຊື່ວ່າເປັນເຈດີພະທາດໂພນງາມເນາະ ແຕ່ຍັງບໍ່ທັນໄດ້ສຳເລັດປານໃດພີ່ນ້ອງ. ຕອນນີ້ປະຊາຊົນກຳລັງແລກເງິນພີ່ນ້ອງ ແລກເງິນນ້ອຍເນາະ ເພາະວ່າຈະເອົາໄປທຳບຸນເນາະ ເພາະວ່າມັນມີຫຼາຍຖົງເດ້ ຖົງພາບ 12 ຖົງພີ່ນ້ອງ ແລ້ວກໍມີກະຕ່າເງິນກະຕ່າທອງເນາະ. ແລ້ວແຕ່ຜູ້ມີ ໂດຍ ແລ້ວແຕ່ນ້ຳໃຈໃຈສັດທາເນາະ. ໂອ້ ບໍ່ໄດ້ກໍເຮົາມີສຳລັບ ວ່ານ້ຳແລ້ວເອົາໃສ່ວ່າ ເຈົ້າຢູ່ພຸ້ນບໍ່? ເດ້ ແຈກຟຣີເດ້ ເອົາບໍ່? ນ້ຳ ແລ້ວກໍຕິດນະ. ພີ່ນ້ອງ. ບັນຍາກາດມຸມສູງເນາະພີ່ນ້ອງ. ເອົາ ອັນນີ້ກໍທ່ານໄກ່ທອງ ມີປະຊາຊົນນີ້ຫຼັ່ງໄຫຼມາບໍ່ຂາດສາຍພີ່ນ້ອງ. ກໍ 100,000 ກີບເນາະ. ເອົາ ອັນນີ້ກໍຄະນະກຳມະການຮັບໄວ້ເດີ. ມີເຈ້ໃຫຍ່ໃຈດີອີກທ່ານໜຶ່ງເນາະພີ່ນ້ອງ ທີ່ວ່າມາແຈກນ້ຳບານານ ທີ່ວ່າເປັນໂຮງທານເນາະ. ຢູທູບເນາະ ທິດຊາແນວເນາະ ມີປັດໄຈ 200,000 ກີບເນາະ ແລ້ວກໍຫຼວງຕາລັກເນາະ ເຈົ້າອະທິການ ສະບາຍດີ ສະບາຍດີ ນະຄອນນາຍົກ ມີເຈ້ໃຫຍ່ພີ່ນ້ອງ ນະຄອນນາຍົກ ຜູ້ໃດທ່ານ ມີປັດໄຈຢູ່ 600 ບາດເນາະ. ຂອບໃຈຫຼາຍໆ. ເອົາ ຄືຊິບໍ່ເປັນຫຍັງບໍ່? ທ່ານນາງ ເພັງຄຳ ໂພທະຄູນ 50,000 ກີບ, ທ່ານພູ 40,000 ກີບ ແລະກະທ່ານຄຳໄຊ ດົງຫວາຍ. ທີ່ມີການເອົາຍອດສະພາຂຶ້ນສູ່ເຈດີແລ້ວເນາະພີ່ນ້ອງ. ເອົາ ສະນັ້ນຕໍ່ໄປເນາະ ຈະໄດ້ຍົກຍອດສະພາຍອດທີໜຶ່ງເນາະ. ມີທັງໝົດກະ 12 ຍອດເນາະ. ເຊີນທ່ານເນາະ ບໍ່ໄດ້ສູດດົນກັນລືມນະເນາະ ໄປສູດເນາະ ເຂົ້າມາແລ້ວການຟັງ ຂ້າພະເຈົ້າຈະໄດ້ແຈ້ງເຕືອນເນາະ ແຈ້ງເຕືອນໃຫ້ອະນຸໂມທະນາບຸນນຳກັນເນາະ. ພວກເຮົາກໍປະນົມມືເນາະ ປະນົມມື ໃຫ້ນຳເຂົ້າທາງທີ່ວ່າເປັນບຸນເປັນກຸສົນເນາະ. ຫຼັງຈາກເພິ່ນໄດ້ຕິດຕັ້ງແລ້ວ ເວລາຈະຟັນດິນ. ເອົາ ຂໍອະໄພເດີ ຂໍອະໄພທາງຜິດພາດ ເພິ່ນສູງໆ ແມ່ນຕູ້ ພ້ອມດ້ວຍຄອບຄົວ ພ້ອມດ້ວຍລູກຫຼານ ເພິ່ນກໍໄດ້ຖວາຍປັດໄຈສ້າງເຈດີໃຫຍ່ເນາະ ເພິ່ນປັດໄຈຢູ່ 200,000 ກີບ ສາທຸ ອະນຸໂມທະນາ ພີ່ນ້ອງເດີ. ຕອນນີ້ເນາະ ຍອດທີໜຶ່ງຂຶ້ນໄປແລ້ວເນາະ ຂຶ້ນແລ້ວພີ່ນ້ອງ. ຄ່ອຍໆ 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 ຍອດທີໜຶ່ງຂຶ້ນໄປແລ້ວ. Sabbabhūtānaṃ aggappatto pamodati. Sunakkhattaṃ sumaṅgalaṃ supabhātaṃ suhuṭṭhitaṃ sukhaṇo sumuhutto ca suyiṭṭhaṃ brahmacārisu. Padakkhiṇaṃ kāyakammaṃ vācākammaṃ padakkhiṇaṃ padakkhiṇaṃ manokammaṃ aggappatto pamodati. Sunakkhattaṃ sumaṅgalaṃ ເອົາ ຍອດທີສອງເນາະ ກຳລັງ ກໍຄືທາງເຈົ້າພາບ ທາງຄອບຄົວ ທ່ານຄຳຕັນ ຫຼືວ່າທ່ານເຈັກເນາະ ນາງອິນທາພອນ ພິມພິສານເນາະ ເປັນເຈົ້າພາບ ຍອດທີສອງເນາະ. ແລ້ວມັນຫັນຫຼັງໃສ່ ເຈ້ຫ້ວຍລາວໄດ້ຫຼາຍກວ່າໝູ່ ໄດ້ບຸນຫຼາຍກວ່າໝູ່. ຖືກເລກຫົກໂຕແລ້ວຫັ້ນແຫຼະ. Sabbabhūtānaṃ aggappatto pamodati. Sunakkhattaṃ ສາທຸ ສາທຸ ສາທຸ. ຕີແຮງໆນະແມ່ ຄ້ອງນະ ນັ້ນລະບໍ ອັນນີ້ກໍຄ້ອງກໍໃສ່ໝ້ອຍຢູ່. ໂອ້ຍ ມັນແລ້ວໄປຈະຖືກເລກ. ໃຜບໍ່ເຫັນບານ ແມ່ຄືບານເດີ ບາດນີ້ເດີ. ເອົາໄປລົງຢູທູບນີ້ເດີ ຊ່ອງ 1 ຊ່ອງ 2 ຊ່ອງ 5 ຊ່ອງ 11 ຊ່ອງ 7 ຊ່ອງ 8 ນີ້ໝົດ. ສຳລັບທີ່ ຕົ້ນທີສາມພີ່ນ້ອງ. ໂອ້ ບົດອ່ານເດີ ຜູ້ໃດຢາກອ່ານກໍວ່າ ໂອ້ ສົງໄສໝວກບໍ່ໄດ້ເດ້. ຂໍອອກ ບໍ່ກ່ຽວກັບຫົວລ້ານ. ຄັນໄປໃສ່ໝວກແຮງລ້ານ ໂອ້ ເຮີ້ຍ ຕ້ອງມາຢືນທາງນີ້ນະ. ເຈດີ ໂດຍນີ້ເນາະ ຖືວ່າໄດ້ເລີ່ມສ້າງໃນປີ 2023 ໂດຍ ໄດ້ພີ່ນ້ອງ. ມະໂນກຳມັງ ປະນິທິເຕ ປັດຖະກິນນາ ປັດຖະກິນນານິ ກັດຕະວານະ ລະພັນຕະເຕ ສາທຸ. ຍອດທີສີ່ຜ່ານໄປເນາະ ຍັງເປັນ ໄລຟ໌ສົດເດີ ຕໍ່ໄປກໍເປັນຍອດທີຫ້າເນາະ ຍອດທີຫ້າ ຕໍ່ດ້ວຍຍອດທີຫ້າເດີພີ່ນ້ອງເດີ ເນາະ ອະນຸໂມທະນາບຸນນຳທັງເຈ້ຄຳວົງ ໄຊຍະສອນ ຂອງຄອບຄົວເນາະ ສຳລັບຍອດທີຫ້າ ຍານ ຍານເດີ ຍານເຊືອກ ຍານ ຍານເຊືອກ ຍອດທີຫ້າ ໝູ່ລາວຂຶ້ນສູງ ບໍ່ໄດ້ຂຶ້ນຈຳໝູ່ຈັກເທື່ອ. ກະຕ່ານີ້ກໍໄດ້ເຂົ້າກ້ອງແນວຂຶ້ນນຳແມ່ ແຂນກໍກົ້ນໃສ່ນັ້ນ ເກາະໃສ່ທາງເທິງ. ຈັກພວງບໍ່ໄດ້ຮັບກັບມາ. ໂອ້ຍ ຊິມາທາງນີ້ເດີ ຍ່າມອນ ໃຫ້ຂ້ານ້ອຍຍ່າ. ສາທຸ ນຳບຸນ ນຳບຸນ ໄດ້ ອາບນ້ຳ ອາບ ອັນນັ້ນຍັງບໍ່ທັນນຳບຸນ ໂອ້ຍ ໃຜກໍຢາກໄດ້ເນາະ. ມະໂນກຳມັງ ປະນິທິເຕ ປັດຖະກິນນານິ ກັດຕະວານະ ລະພັນຕະເຕ. ຮອດແລ້ວພີ່ນ້ອງ ສາທຸ. ສົງໄສຢູ່ ເນາະ ເປັນແມ່ຂອງຄອບຄົວເນາະ ອັນດັບທີສອງ ເຈົ້າພາບ ອັນດັບທີສອງ ສຳລັບເຈົ້າພາບອັນດັບສອງ. ຢາຍນ້ຳແດ່ເດີ ຢາຍນ້ຳແດ່ເດີ ຜູ້ໃດຢາກໄດ້ບຸນຢາຍນ້ຳມາແດ່ ນ້ຳເຢັນ ນ້ຳເຢັນ ບໍ່ແມ່ນໃຫ້ຍັງ ມະໂນກຳມັງ ປະນິທິເຕ ປັດຖະກິນນາ.